ສະບາຍດີທຸກຄົນເນາະ, ມື້ນີ້ຂ້ອຍພາທຸກຄົນມາ ຫຼັງຈາກເຮົາກົ້ນມັນຕົ້ນແລ້ວ ເຮົາໄດ້ປັ່ນແລ້ວເນາະ, ນີ້ເຮົາວ່າງໆມາຢອດເຊື້ອເຫັດ ນີ້ ຢອດເຊື້ອເຫັດຢູ່ໃນເຮືອນພຸ້ນແຫຼະ. ເຮົາໄດ້ໜຶ້ງເປັນທີ່ຮຽບຮ້ອຍເນາະ. ມື້ນີ້ຢອດຢູ່ສີ່ໝໍ້ທຸກຄົນເນາະ. ໄປເບິ່ງນຳກັນເລີຍ ຢູ່ໃນເຮືອນ. ນີ້ ນີ້ ອັນນີ້ເປັນເຊື້ອເຫັດ ເຫັດນາງຟ້າເນາະ. ສີ່ໝໍ້ ໝໍ້ໜຶ່ງ 95 ຖົງ 95 ເບົານະ. ອັນນີ້ເປັນເບົາເຫັດທີ່ເຮົາຍັງບໍ່ທັນຢອດ. ດັອກເຕີມາ ນີ້ ນີ້ທີມງານເຮົາກັນນີ້ ດັອກເຕີ ດັອກເຕີ ເນາະ. ໂອ້ ຖ່າຍຄລິບໜຶ່ງສອງຄລິບ ໃສ່ ອັນນີ້ກ່ອນອື່ນເຮົາ ກ່ອນຊິຢອດເນາະ ເຮົາຕ້ອງລ້າງມື ລ້າງມືດ້ວຍຫຍັງ? ເຫຼົ້າ 90. ນ້ຳເຫຼົ້າ 90 ເນາະ ລ້າງມືເພື່ອຢ້ານມືເຮົາບໍ່ສະອາດເນາະ ຢ້ານເຊື້ອເຫັດຕາຍ ເຮົາກໍເລີຍລ້າງທັງໄມ້ພ້ອມ ລ້າງທັງມືອີກເນາະ ເພື່ອຊິໄດ້ຮັກສາໂຕນີ້ເນາະ ເພື່ອບໍ່ໃຫ້ມັນຕາຍ. ອັນນີ້ເປັນເຊື້ອເຫັດ ເຊື້ອເຫັດນາງຟ້າເນາະ. ໂກດໜຶ່ງນີ້ໄດ້ຢູ່ປະມານ 25 ຫຼືວ່າ 26 ເບົານີ້ເນາະ 25 ຫຼື 26 ເບົານີ້ເນາະ ໂກດໜຶ່ງ. ລ້າງແລ້ວບໍ່ໄໝ້. ກ່ອນອື່ນໝົດເຮົາກໍແກະໂກດມັນອອກກ່ອນ ແລ້ວກະເອົາໄມ້ເຄ່ຍທາງໃນກ່ອນເນາະ ເພື່ອໃຫ້ເຊື້ອເຫັດນີ້ໂພງອອກ ອັນຂາວໆນີ້ນະ ລາກຂາວໆ ກ້າມມັນນີ້ເນາະ ແລ້ວກໍຊິໄດ້ຢອດໃສ່ເບົາມັນ. ໄປເບິ່ງຕອນຢອດເລີຍບາດນີ້. ເຊື້ອເຫັດຢອດລົງໄປ. ໄມ້ນີ້ມັນສະຫຼັ້ນ ໃຫ້ມັນໄປທົ່ວເຖິງແດ່ຈັກໜ່ອຍ ແລ້ວກໍອັດໄວ້ ແລ້ວກໍມາເອົາກະດາດປິດ ເພື່ອບໍ່ໃຫ້ລົມເຂົ້າເນາະ. ຖ້າລົມເຂົ້ານີ້ ຢ້ານເຫັດຕາຍແດ່ ກໍເລີຍຮັກສາໄວ້ແດ່ທຸກຄົນ. ເບົາທີສອງ ອັນນີ້ມືອາຊີບແລ້ວ ນີ້ໄດ້ 4-5 ປີແລ້ວ. ໂອ້ ອັນນີ້ມືສະໝັກຫຼິ້ນ ອັນນີ້ ມືສະໝັກຫຼິ້ນ ມືສະໝັກຫຼິ້ນ. ເຖົ້າຊື່ໆດອກ ອາຍຸຫຼາຍຊື່ ບໍ່ເຄີຍເຮັດ. ນີ້ ອັນນີ້ນ້ອຍຊື່ໆ ໃຫ້ໄດ້ເປັນອາຊີບແລ້ວ ຂາຍໄດ້ຫຼາຍແສນເຕີບແລ້ວເນາະ. ນີ້ ທາງນີ້ອັດແລ້ວຮຽບຮ້ອຍເນາະ ທາງນີ້ເນາະ. ນີ້ ຢອດເຊື້ອແລ້ວຮຽບຮ້ອຍພຸ້ນ. ທາງນີ້ຍັງບໍ່ທັນຢອດເນາະ ທາງນັ້ນກໍຍັງ ທາງນີ້ກຳລັງຢອດ. ມື້ນີ້ຢອດຢູ່ສີ່ໝໍ້. ເວລາມັນອອກກໍໃຜສົນໃຈກໍທັກແຊັດມາໄດ້ເດີທຸກຄົນເດີ ຄອມເມັນມາ. ເຂດໃກ້ຄຽງ ພະໂຂງ ນາກະຖາງ ປາໜາມ ປາກກວຍດົງ ປາກກວຍທົ່ງ ສົ່ງຟຣີ. ບໍ່ຢ້ານ ພໍ່ຄ້າໃຈດີ ບໍ່ສົນນ້ຳມັນ ເອົາກຳໄລນ້ອຍໆແລ້ວພໍ ຂໍແຕ່ໄດ້ຂາຍທຸກຄົນເນາະ. ສົ່ງເຖິງໜ້າບ້ານເລີຍ ໂລໜຶ່ງ 35 ພັນ. ມາທຳງານກ່ອນບັດນີ້ທຸກຄົນເອີຍ ຢອດແລ້ວກໍຍັງຖ່າຍໃຫ້ເບິ່ງອີກເທື່ອໜຶ່ງ.